ປະເທດຢູເຄຣນສາມາດຖະຫຼົ່ມເຂົ້າໄປເຖິງມອສໂກ, ໂຮງງານຜະລິດປັນເຊີ ປັນເຊີໝາຍຄວາມວ່າອາວຸດຕ້ານໄພທາງອາກາດຂອງຣັດເຊຍ, ປັນເຊຍນັ້ນແຫຼະ ປັນເຊຍນັ້ນ ປັນເຊີ. ຢູເຄຣນສົ່ງໂດຣນໂຈມຕີເຖິງໂຮງງານ, ທຳລາຍໂຮງງານປັນເຊີຕອນກາງຄືນ, ຕອນບ່າຍໂມງ 1 ໝຸ່ນອຸ້ຍປຸ້ຍ. ໂຮງງານປັນເຊີນີ້ຢູ່ເມືອງທູລາ ໃກ້ກັບມອສໂກ. ວອດໄປໂຮງງານນັ້ນ, ໂຮງງານປັນເຊີ ປິດຫູປິດຕາຂອງຣັດເຊຍໄປແລ້ວ. ໂຕທີສອງ ໂຮງງານຜະລິດຫົວລົບ ຫົວລົບ ອາວຸດນີ້ນະ ຫົວລົບຊາຮິດ ທີ່ມາຕິດໃນໂດຣນຫັ້ນນະ ວອດວາຍໄປອີກໂຮງງານໜຶ່ງ. ອັນນີ້ກໍໃກ້ມອສໂກ ເມືອງແບດໂຊ ຢູ່ໃນເມືອງແບດໂຊ ໄໝ້ໄປບໍ່ໄດ້ເຫຼືອຫຍັງພີ່ນ້ອງ. ຢູເຄຣນທຳລາຍບ່ອນ ເຂົາຮ້ອງວ່າສາຍຜະລິດ ບ່ອນໂປຣດິວເຊີມັນນັ້ນແຫຼະ ຈັດການຢູ່ເມືອງແບດໂຊ ລຽບຮ້ອຍໄປພີ່ນ້ອງ. ອີຕາລີແມ່ນ ອີຕາລີໃຫ້ 200 ຄັນ. ອັນທີສາມມາໂຮງງານໃນເມືອງບຣຽນສ ຕິດຊາຍແດນກັບຢູເຄຣນປະມານ 60 ຫຼັກ ຫຼື 50 ຫຼັກ. ໂຮງງານນີ້ເປັນໂຮງງານເອເລັກໂຕຣນິກ ສຳລັບໃສ່ລາດາ ຕິດລາດາພີ່ນ້ອງ. ໂຮງງານນີ້ ຢູເຄຣນຈັດການໂຮງງານເອເລັກໂຕຣນິກໂຕນີ້ ວອດໄປອີກໂຮງງານນີ້ກໍໄດ້. ເຄື່ອງລາດາຂອງຣັດເຊຍຕາບອດ ຈໍມືດ. ແມ່ນແຕ່ມອສໂກກໍບໍ່ໄດ້ປອດໄພ. ບໍ່ໄດ້ປອດໄພພີ່ນ້ອງ. ຢູເຄຣນສາມາດສົ່ງສົງຄາມໄປເຖິງຣັດເຊຍ, ຣັດເຊຍບໍ່ໄດ້ປອດໄພ. ແຕ່ຢູເຄຣນຍົກເວັ້ນພິເສດຢ່າງໜຶ່ງ, ຢູເຄຣນບໍ່ຍິງໃສ່ເຮືອນປະຊາຊົນ, ບໍ່ທຳລາຍວ່າຕ້ອງຕາຍຫຼາຍ, ຄົນຕາຍຫຼາຍ, ບໍ່ແມ່ນ. ຣັດເຊຍເນັ້ນໃສ່ເຂັ່ນຂ້າປະຊາຊົນຢູເຄຣນໃຫ້ໄດ້ຫຼາຍທີ່ສຸດ. ຍິງໄປໃສ່ເຮືອນປະຊາຊົນ, ໂຮງຮຽນ, ໂຮງໝໍ. ຢູເຄຣນຍິງໃສ່ແຕ່ໂຮງງານຜະລິດອາວຸດ. ແຕກຕ່າງກັນເລື່ອງນະໂຍບາຍ. ຢູເຄຣນເນັ້ນບອກວ່າ ເອົາຄຸນນະພາບ, ຕັດສາຍລຳລຽງຂອງມັນດ້ານການຜະລິດໃຫ້ມັນລາບຄາບ, ໃຫ້ມັນວອດວາຍ. ນີ້ຢູເຄຣນເຂົາເຮັດເດ້. ດັ່ງນັ້ນ ຣັດເຊຍໃນຕອນນີ້ກະວົນກະວາຍ. ຝຣັ່ງເສດປະກາດກະຈາຍນິວເຄລຍໃຫ້ປະເທດພັນທະມິດໂຕເອງ. ອັງກິດກໍເຊັ່ນກັນ, ຊ່ອຍກັນ, ລວມກັນເພື່ອຄຸ້ມຄອງປົກປ້ອງປະເທດເຫຼົ່ານັ້ນ ໃຫ້ປອດໄພຕໍ່ການຂົ່ມຂູ່ຕໍ່ທາງດ້ານນິວເຄລຍ. ຣັດເຊຍເຕັ້ນໂຜງຂະໂຫຍງຂະຫຍາງ ບໍ່ເຫັນດີນຳ, ແຕ່ຝຣັ່ງເສດກໍບໍ່ໄດ້ແຄ ເພາະເຈົ້າຂູ່ປະເທດຝຣັ່ງເສດມາຫຼາຍແລ້ວ. ນີ້ ດັ່ງນັ້ນການເຈລະຈາຢູ່ໃນຕຸລະກີຍັງບໍ່ໄດ້ໄປກ້າວໜ້າໄປຮອດໃສ, ແຕ່ວ່າມີການຕົກລົງປ່ອຍນັກໂທດກັບປ່ອຍເດັກນ້ອຍ ແລ້ວນັດຈະເຈີກັນອີກ. ບໍ່ຮູ້ວ່າມື້ໃດຈະໄດ້ເຈີກັນອີກ, ແຕ່ນັດວ່າຈະໄດ້ເຈີກັນອີກ. ຣັດເຊຍໃນຕອນນີ້ ບໍ່ໄດ້ງ່າຍປານໃດເດ້, ເສຍນາຍທະຫານໄປເກືອບໝົດ, ນັບຕັ້ງແຕ່ນາຍຮ້ອຍຂຶ້ນໄປຫານາຍພັນນາຍພົນ, ຕາຍດັບເກືອບກ້ຽງພີ່ນ້ອງ, ບໍ່ຕ່ຳກວ່າ 1000 ກວ່າຄົນ. ໃນເມື່ອຜູ້ນຳທາງທະຫານຕາຍໄປ, ນາຍພົນຕາຍໄປປະມານ 30 ຄົນ, ຕັ້ງແຕ່ເຮັດສົງຄາມມາ 3 ປີ, ນາຍທະຫານຜູ້ບັນຊາການຕາຍໄປ, ຢູເຄຣນມີເປົ້າໝາຍຈັດການນາຍທະຫານ ເພາະກຳລັງໂຕເອງນ້ອຍ. ຄັນກຳລັງໂຕເອງນ້ອຍນີ້ ເຮົາຈະໄປສູ້ເດັ່ນໆກັບມັນບໍ່ໄດ້. ເຮົາຕ້ອງເປັນສົງຄາມທີ່ຈັດການເຄືອຂ່າຍຂອງມັນ, ຈັດການຫົວໜ້າຂອງມັນ, ຈັດການນາຍຂອງມັນ, ຈັດການສາຍບັງຄັບບັນຊາມັນ. ຢູເຄຣນເຂົາເຮັດແບບນັ້ນ. ເປັນການຊານສະຫຼາດຂອງຢູເຄຣນ. ແຮງບໍ່ນ້ອຍບໍ່ສູ້ເຂົາ, ຕ້ອງຫຼົບຕີທາງຫຼັງ. ປ່ອຍໃຫ້ມັນເຂົ້າມາແລ້ວຕັດທາງຫຼັງ, ປ່ອຍໃຫ້ມັນເຂົ້າມາແລ້ວເອົາໂດຣນໄປຖະຫຼົ່ມໃສ່. ຫົວກຸດແຂ້ງຂາດໃນສະໜາມລົບ, ເສຍຂວັນຢ່າງໜັກ ຣັດເຊຍ ເສຍຫົວ. ບາງຄົນຊິເຂົ້າສະໜາມລົບຕ້ອງກິນເຫຼົ້າໃຫ້ເມົາກ່ອນ, ໂຊກໆເຊໆ, ລູກປືນມາກໍຕຳເອົາລູກປືນ, ບໍ່ຢ້ານລູກປືນ. ເຂົາບອກຍອມແມ້ ຍອມແມ້ກໍບໍ່ຍອມ, ເຂົາຕ້ອງໄດ້ຈັດການຕາຍລາບຄາບ. ທະຫານຣັດເຊຍໜ້າສົມເພດເວທະນາ ລາງເທື່ອມະນຸດດ້ວຍກັນ. ແຕ່ວ່າຜູ້ນຳຂອງມັນໂຫດ, ຈັດການຫົວໂປ້ມັນນັ້ນແຫຼະ. ກໍແບບດຽວຄືເຮົາເວົ້າແຫຼະ, ຄັນບັກທອງລຸນໄປແລ້ວ ລູກນ້ອງມັນກໍໄປ. ຄັນບັກສອນໄຊໄປແລ້ວ ລູກນ້ອງມັນກໍໄປ. ເພາະວ່າຫົວໜ້າມັນຫັ້ນແຫຼະສຳຄັນນະ. ອັນນີ້ຄືກັນ, ເຂົາກໍຈັດການອ້ອມຂ້າງຂອງບັກປູຕິນ. ລູກນ້ອງຂອງບັກປູຕິນ, ສ່ຽວຂອງບັກປູຕິນກໍຕາຍໄປ, ມັນຂ້າເອງ. ຫົວໜ້າວັກເນີ, ບັກເປໂກຈີນ, ມັນຂ້າສ່ຽວມັນເອງ. ດຽວນີ້ມັນຈັດການບັກກາດີຣອບ. ຄົນອ້ອມຂ້າງມັນຕາຍໄປແລ້ວ, ມັນແຕ່ງຕັ້ງຄົນໃໝ່ຂຶ້ນມາ. ຄົນໃໝ່ຂຶ້ນມາກໍບໍ່ກ້າ, ບໍ່ກ້າເດີນໜ້າໄປ. ນີ້ແຫຼະພີ່ນ້ອງ, ມັນກໍເປັນແບບນີ້. ທ່ານຄິດເບິ່ງພີ່ນ້ອງ, ໃຫ້ທ່ານຄິດເບິ່ງວ່າພວກລັດທິຜະເດັດການນັ້ນ ມັນເປັນໄປແບບນີ້ແຫຼະພີ່ນ້ອງ. ໂລກນີ້ບໍ່ສະຫງົບ ຍ້ອນບັກປູຕິນ. ບັກປູຕິນສ້າງຄວາມວຸ່ນວາຍໄປທັງອາຟຣິກາ, ທັງເອເຊຍ ແລະ ໃນຢູໂຣບ, ສາມແຫ່ງໃນໂລກນີ້. ນາຍປູຕິນພະຍາຍາມຖອຍອອກຫ່າງ. ນາຍສີ, ນາຍສີດຽວນີ້ຮູ້ສຶກແລ້ວ, ຮູ້ສຶກວ່າອາເມລິກາຊິຫຼິ້ນແລ້ວ. ນາຍສີຈຶ່ງຖອຍອອກຫ່າງ. ເພາະວ່າອາເມລິກາຕຽມຈະຈັດການຈີນເດ້, ຖ້າຈີນຍັງໄປສະໜັບສະໜູນບັກປູຕິນຢູ່. ອັນນີ້ກໍໃຫ້ເບິ່ງຕໍ່ໄປວ່າ ຜູ້ໃດຊິເປັນຈັ່ງໃດ, ຜູ້ໃດຈະ ຫຼານຢາກໃຫ້ປະເທດລາວມີການປ່ຽນແປງ, ຢາກໃຫ້ປະເທດລາວມີການປ່ຽນແປງ ກໍຄືຄວາມສາມັກຄີ, ຄືລຸກຂຶ້ນມາຕໍ່ສູ້ ເປັນນ້ຳໜຶ່ງໃຈດຽວ. ຢ່າແວ່ພຸ້ນແວ່ພີ້, ໃຫ້ຟັງດີໆ, ໃຫ້ຟັງດີໆ, ໃຫ້ສຶກສາດີໆ ກ່ອນຊິຕັດສິນໃຈຫຍັງຫັ້ນນະ. ເດີ ໃຫ້ຟັງດີໆ. ການຕໍ່ສູ້ມັນກໍມີຫຼາຍແບບເດີ, ຢາກບອກໃຫ້ຟັງເດີ. ໃນເມື່ອກ່ອນ ລຸງເຄີຍເຕືອນຄົນຫຼາຍຄົນແລ້ວ ເຂົາເສຍໃຈໃຫ້ລຸງນະ. ສຸດທ້າຍແລ້ວແມ່ນຄວາມລຸງ. ໄປຕາຍ ຄັນເຈົ້າບໍ່ຈັກການຕໍ່ສູ້, ເຈົ້າບໍ່ຈັກ ເຮັດເປັນເຄື່ອງມືເຂົາ ເຈົ້າຕາຍ, ເຈົ້າຖືກຫຼອກໄປຕາຍເດ້. ໜຶ່ງ ວັງເຕົ່າເດີ, ເຂົາຫຼອກໄປຕາຍ. ວັງເຕົ່າ. ສອງ ມາແລ້ວອອກໄປປະທ້ວງຢູ່ໃນເມືອງໄທ. ເຂົາຍົວະໃຫ້ອອກໄປປະທ້ວງເປີດໜ້າເປີດຕາໃນເມືອງໄທ. ສຸດທ້າຍແລ້ວເຂົາບໍ່ຮັບຜິດຊອບ, ພາກັນຕາຍ, ພາກັນຖືກຈັບ, ພາກັນຖືກປະຫັດປະຫານ. ໃນວັງເຕົ່າແມ່ນໃຜພາໄປເຮັດ? ລຸງກໍເຄີຍເວົ້າມາແລ້ວ, ພວກເຈົ້າໄປຖາມຄືນ, ໄປເບິ່ງຄືນ. ເຮັດໃນສິ່ງທີ່ບໍ່ເຮັດນະ ມັນເສຍເດ້. ລຸງກໍຍັງຖືກເຂົາຫຼອກຄັ້ງໜຶ່ງເດ້ ວ່າຊິເຮັດການປະທ້ວງຫັ້ນນະ. ລຸງຊ່ອຍທຸ່ມທຸກສິ່ງທຸກຢ່າງໃຫ້, ສຸດທ້າຍແລ້ວມັນບໍ່ແມ່ນ. ເຂົາຫຼອກເພື່ອຈະທຳລາຍເຮົາກໍມີ. ດັ່ງນັ້ນລູກຫຼານຕ້ອງລະມັດລະວັງເດີ. ຢ່າໄປຟັງຄວາມຜູ້ນັ້ນ, ຢ່າໄປຟັງຄວາມຜູ້ນີ້. ຊ່ອງນັ້ນຊ່ອງນີ້ ໃຫ້ຄິດດີໆ ມັນແມ່ນຂອງຈິງຫຼືບໍ່ແມ່ນ ພວກເຈົ້າຄິດດີໆ ໃຫ້ຄິດດີໆເນີ. ເຊື່ອຄົນນີ້ຕ້ອງລະວັງໃດ໋ ຖ້າເຂົາພາເຮັດບໍ່ຖືກ ເຮົາຈິບຫາຍໃດ໋. ລຸງສຸນທະລາແນະນຳຫັ້ນນະ ມັນລອບຄອບໃດ໋ ຈັ່ງເຮັດໃດ໋ ຄັນບໍ່ລອບຄອບຢ່າ ເນີ. ສູ້ຜິດວິທີແກ້ ມີແຕ່ແພ້ຫັ້ນແຫຼ້ວ ແມ່ນແລ້ວປະຢູນ ເຫັນບໍ່ລະ? ຕອນນັ້ນໜຸ່ມລາວຢູ່ໃນເມືອງໄທຫຼາຍເປັນຮ້ອຍພຸ້ນ ຫຼາຍຮ້ອຍຄົນອອກມາປະທ້ວງສະຖານທູດ. ລຸງບອກວ່າພວກເຈົ້າບໍ່ມີຄວາມຈຳເປັນມາປະທ້ວງສະຖານທູດ ມັນຊິໄດ້ຫຍັງ? ເລີກງານມາ ໄປປະທ້ວງເປີດໜ້າເປີດຕາ ມີທ້າວອອດ ມີຫຼາຍໆຄົນເນາະ ລຸງຈະບໍ່ເວົ້າຊື່ເຂົາ. ລຸງບອກຢ່າເຮັດ ພວກເຈົ້າໄປເປີດໜ້າເປີດຕາແລ້ວມັນລຳບາກໃນການເຄື່ອນໄຫວໃດ໋. ລາງຄົນກໍວ່າເຈົ້າໜ້າທີ່ຊິຊ່ອຍມາຖຽງລຸງ ສຸດທ້າຍແລ້ວເຂົາຊ່ອຍເຈົ້າບໍ່ລະ? ເຈົ້າໜ້າທີ່ເຫຼົ່ານັ້ນເຂົາເຮັດຫຍັງ? ເຂົາກໍຫາປະໂຫຍດບໍ? ລະວັງ ລຸງເຄີຍເຕືອນເຄີຍບອກແລ້ວ ຟັງເດີ. ເອົາລະ ລຸງຊິເຕືອນເທົ່ານີ້ ຄັນຜູ້ໃດບໍ່ຈັກມາຖາມລຸງເດີ ລຸງຈະເວົ້າແປນສ່ຳນີ້ແຫຼະ. ໂອເຄ ບາຍບາຍ ໂຊກດີ ລາຕີສະຫວັດທຸກທ່ານ. Good night, bonne nuit, bon après-midi, au revoir. ເຂົາລໍ້ເຈົ້າໄປນີ້ ອອກມາເປີດ ອອກມາແບບນັ້ນ ເຂົາໃຊ້ຄຳຫຼອກລໍ້ ເຂົາໃຊ້ເຄືອຂ່າຍຂອງເຂົາ ເຂົາໃຊ້ນົກຕໍ່ ເຂົາໃຊ້ນົກຕໍ່ໃດ໋. ໄປຟັງຄວາມນາງນົກຕໍ່ຫຼາຍໆເດີ. ບາຍບາຍ.